ຫຼັງຈາກທີ່ວ່າໄທເຮົາໄປໃສ່ຕອນແລງມື້ວານເນາະ ມື້ນີ້ກໍໄດ້ເກັບກູ້ມາແລ້ວພີ່ນ້ອງ ກະພໍໄດ້ຢູ່ ພໍໄດ້ແກ້ເນາະ. ດຽວຊິເຮັດເມນູກ້ອຍກຸ້ງເຕັ້ນຮອບເຊົ້າມື້ນີ້ ກະພໍໄດ້ຂົ້ວຢູ່ ພໍໄດ້ກ້ອຍຢູ່ບາດໜຶ່ງພີ່ນ້ອງເອີຍ. ສຸກສະບາຍດີເທິງພີ່ເທິງນ້ອງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງ. ມື້ນີ້ເຮົາຊິມາເຮັດເມນູກ້ອຍກຸ້ງເຕັ້ນພີ່ນ້ອງເອີຍເນາະ. ຈັ່ງວ່າເມນູນີ້ບໍ່ໄດ້ເຮັດຫຼາຍມື້ແລ້ວພີ່ນ້ອງ ດຽວມາຈັດອີກມື້ນີ້ອີກມື້ໜຶ່ງພີ່ນ້ອງເອີຍເນາະ. ຂັ້ນແລກ ຜັກຫອມພີ່ນ້ອງ ຂັ້ນສອງ ນ້ຳປາແດກນົວເນາະ. ຂັ້ນສາມ ນ້ຳປາຫວານພີ່ນ້ອງເອີຍ ນ້ຳປາຫວານວ່າຊັ້ນເນາະ. ຂັ້ນສາມກໍຊິແມ່ນເຂົ້າໄໝ້ພີ່ນ້ອງເອີຍ ກໍຢາກກັບແດ່ແລ້ວ ເຂົ້າໄໝ້ກໍໄດ້. ເອົາ ພໍດີເລີຍເນາະ ຊ້ຳທ້າຍ ຊ້ຳທ້າຍພີ່ນ້ອງ. ແລ້ວກະຕໍ່ມາກະໃສ່ຫຼາຍແຊບຫຼາຍເນາະ ໃສ່ໜ້ອຍແຊບໜ້ອຍ ແປ້ງນົວເພິ່ນວ່າ. ຂັ້ນຕອນຕໍ່ໄປກະໝາກພິກພີ່ນ້ອງເອີຍ ພິກຜົງເນາະ ພິກປົ່ນບ້ານເຮົານີ້ແຫຼະ ໃນບ້ານລາວຕຳໃສ່ກະປຸກໄວ້ ຜົວລາວມັກກິນໝາກກ້ອຍໝາກລາບ. ຂັ້ນສາມກໍແມ່ນສົ້ມບັກນາວພີ່ນ້ອງເອີຍ ສົ້ມໝາກກອກບໍ່ໄດ້ໄປເກັບ ບໍ່ວ່າກັນ. ມື້ນີ້ມັນມີແຕ່ໝາກກອກຫ້າໜ່ວຍໃຊ້ບໍ່ໄດ້ພີ່ນ້ອງເອີຍ. ເອົ້າ ໂຕເຕັ້ນຍົວໆ ຈາກເຄື່ອງປຸງເຮົາເອົາລົງໄປແລ້ວພີ່ນ້ອງເນາະ ເຮົາເອົາລົງໄປແລ້ວ ເຮົາກໍຊິຂະລົນບາດ. ສົ້ມບັກນາວພີ່ນ້ອງເອີຍ ສົ້ມจี๊ດຄັກຂະໜາດເລີຍພຸ້ນ ເຕັ້ນດົງເດັ່ງດົງເດັ່ງຄັກ. ໂອ້ ລູກໂດດກໍລົງກ່ອນລະພີ່ນ້ອງເອີຍ. ແຊບຢູ່ບໍ່ນີ້? ອັນນີ້ພີ່ນ້ອງຮູ້ຈັກບໍ່? ດອກນີ້ຮະ ດອກກະໂດນພີ່ນ້ອງ ກິນກັບກ້ອຍກຸ້ງຈັ່ງຊີ້ເນາະ ຜັກທຳມະຊາດນີ້ ຍອດກະໂດນອ່ອນ. ປາດໂທ້ ສຸດຍອດພີ່ນ້ອງເອີຍ. ມາ ເຂົ້າຮ້ອນໆ ຍາມມື້ເຊົ້າພີ່ນ້ອງເອີຍ ດັງ ມາ.